ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງທຶນການສຶກສາຂອງພະແນກສຶກສາທິການເຂດປົກຄອງຕົວເອງຊົນເຜົ່າຈວງກວາງຊີ ສາທາລະນະລັດປະຊາຊົນຈີນ ໃຫ້ທຶນການສຶກສາແກ່ນັກສຶກສາລາວ ຜູ້ທີ່ມີຄວາມສົນໃຈໄປສຶກສາທີ່ແຂວງກວາງຊີ ໃນລະດັບປະລິນຍາຕີ ແລະ ປະລິນຍາໂທ, ເຊິ່ງມີລາຍລະອຽດຄື ເງື່ອນໄຂຜູ້ສະໝັກ ແລະ ເອກະສານສະໝັກ. ໜຶ່ງ ເປັນພົນລະເມືອງລາວ ຖືສັນຊາດລາວ, ມີສຸຂະພາບທາງກາຍ ແລະ ຈິດໃຈແຂງແຮງດີ. ສອງ ຜູ້ສະໝັກລະດັບປະລິນຍາຕີອາຍຸບໍ່ເກີນ 25 ປີ, ປະລິນຍາໂທບໍ່ເກີນ 35 ປີ. ສາມ ມີໃບຢັ້ງຢືນລະດັບພາສາຈີນ HSK ລະດັບ 3 ຫຼື 4 ຄະແນນລວມ 180 ຄະແນນຂຶ້ນໄປ. ສີ່ ມີໃບຢັ້ງຢືນຜົນການສອບເສັງ CSCA. ສຳລັບຜູ້ສະໝັກຮຽນລະດັບປະລິນຍາຕີ ຕ້ອງມີຄະແນນເສັງສອງວິຊາບັງຄັບຄື ພາສາຈີນ ແລະ ຄະນິດສາດ. ຫ້າ ສຳເນົາໃບປະກາສະນີຍະບັດ ແລະ ໃບຄະແນນລະດັບສູງສຸດຂອງການສະໝັກ. ຫົກ ຂຽນແຜນການຮຽນເປັນພາສາຈີນ ຫຼື ພາສາອັງກິດ. ເຈັດ ໃບກວດສຸຂະພາບຕາມແບບຟອມທີ່ກຳນົດ. ແປດ ໃບແຈ້ງໂທດສະບັບເປັນພາສາອັງກິດ. ເກົ້າ ໜັງສືແນະນຳຈາກຫົວໜ້າ ຫຼື ອາຈານຂັ້ນສາດສະດາຈານ ຫຼື ຮອງສາດສະດາຈານຈຳນວນສອງສະບັບ ສຳລັບຜູ້ທີ່ສະໝັກຮຽນລະດັບປະລິນຍາໂທ. ນະໂຍບາຍທີ່ຈະໄດ້ຮັບ. ຝ່າຍໃຫ້ທຶນ ຮັບຜິດຊອບຄ່າຮຽນ, ຄ່າທີ່ພັກ ແລະ ເງິນເບ້ຍລ້ຽງລະດັບປະລິນຍາຕີ 1,000 ຢວນຕໍ່ຄົນຕໍ່ເດືອນ, ປະລິນຍາໂທ 1,500 ຢວນຕໍ່ຄົນຕໍ່ເດືອນ. ນອກນັ້ນ, ຄ່າໃຊ້ຈ່າຍອື່ນໆ ແມ່ນນັກຮຽນຈະຕ້ອງຮັບຜິດຊອບເອງ ເຊັ່ນ ຄ່າເດີນທາງ, ປະກັນໄພ, ອຸປະກອນການສຶກສາ ແລະ ອື່ນໆ. ວິທີສະໝັກ. ຜູ້ທີ່ສົນໃຈສະໝັກສາມາດພົວພັນເອົາແບບຟອມສະໝັກໄດ້ທີ່ກົມກິດຈະການນັກສຶກສາ, ກະຊວງສຶກສາທິການ ແລະ ກິລາ ເຂດສະໜາມກິລາເຈົ້າອະນຸວົງ ຫຼື ສາມາດດາວໂຫຼດເອົາແບບຟອມໄດ້ທີ່ເວັບໄຊຂອງກົມຂ້າງເທິງນີ້. ພາຍຫຼັງປະກອບເອກະສານສຳເລັດແລ້ວ, ໃຫ້ສົ່ງມາຍັງກົມກິດຈະການນັກສຶກສາ, ກະຊວງສຶກສາທິການ ແລະ ກິລາ ຫ້ອງ 107 ແລະ 108. ມື້ປິດຮັບສະໝັກແມ່ນວັນຈັນ ວັນທີ 30 ເມສາ 2026.